ຖືວ່າໃນຍາມຫົວແລງ ພາຍຫຼັງກໍ່ສ້າງສຳເລັດ ນີ້ສັງເກດເບິ່ງກໍຈະມີພໍ່ແມ່ປະຊາຊົນກໍໄດ້ມາແລ່ນມາອອກກຳລັງກາຍ ຄຶກຄື້ນພໍສົມຄວນ ເຖິງວ່າຈະບໍ່ທັນສຳເລັດແບບ 100% ທ່ານຜູ້ຊົມ ກໍຖືວ່າມີຜູ້ຄົນມາຫຼິ້ນມາທ່ຽວມາຊົມຫຼາຍລະ. ກໍຖືວ່າຕອນນັ້ນຍັງເປັນທາງດິນແດງເລີຍ ບັດນີ້ພາຍຫຼັງກໍ່ສ້າງສຳເລັດແບບຊີ້ແລ້ວ ເປັນອີກຈຸດໜຶ່ງກໍຈະມີແຂ່ງ. ສະບາຍດີ ພົບກັນອີກແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດແຄມນ້ຳຂອງ ພາຍຫຼັງທີ່ເພິ່ນໄດ້ກໍ່ສ້າງຄູກັນນ້ຳສຳເລັດໃນຂອບເຂດນີ້ແຫຼະ ທາງຂອບເຂດເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢູ່ໃນຂອບເຂດບ້ານໄຊສະຖານ ນີ້ກໍຈະເປັນບ້ານໄຊສະຖານ ເຊິ່ງຄູກັນນ້ຳເພິ່ນເຮັດມາສຸດຢູ່ບ່ອນປາກ ຢູ່ໃກ້ໆກັບ ອັນນ່າ ບ່ອນໂປ້ມນ້ຳປະປາຢູ່ຈີນາຍໂມະພຸ້ນ. ບ່ອນທີ່ເຫັນນີ້ກໍຈະເປັນບ່ອນໂປ້ມນ້ຳປະປາຂຶ້ນໄປຈີນາຍໂມະ ຟາກບ່ອນນັ້ນກໍຈະເປັນເຂດບ້ານໂພນສະຫວ່າງ ຈົນຮອດບ້ານທ່ານາບໍ່ໂອ ໄປພຸ້ນອີກ. ກໍມື້ນີ້ເປັນວັນທີ 23 ເດືອນ 6 ປີ 2026 ໃກ້ຄ່ຳຍາມແລງ ພາຍຫຼັງເລີກວຽກເລີກງານ ທີມງານຊ່ອງວິຖີລາວທົ່ວໄປຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດຍາມຫົວແລງ ພາຍຫຼັງທີ່ເພິ່ນໄດ້ກໍ່ສ້າງສຳເລັດ ຄືທີ່ເຫັນຢູ່ໃນນີ້. ສັງເກດເພິ່ນກໍໄດ້ມີການຕິດຕັ້ງເສົາໄຟແຍງທາງຢູ່ທາງເບື້ອງແຄມຂອງ ແຕ່ກໍໄດ້ປູຢາງສຳເລັດເປັນທີ່ຮຽບຮ້ອຍ. ນີ້ກໍເບື້ອງກົງກັນຂ້າມຫັ້ນກໍຈະເປັນຝັ່ງປະເທດເພື່ອນບ້ານ ຄືແຂວງໜອງຄາຍ. ກໍຖືວ່າມາສັງເກດເພິ່ນກໍໄດ້ປູໜອນແບບແປດຫຼ່ຽມ ຈຶ່ງເຮັດເປັນຊ່ອງບັອກຫວ່າງແບບຊີ້ ກໍຖືວ່າສຳເລັດເປັນທີ່ຮຽບຮ້ອຍ ເປັນຄູກັນນ້ຳ. ລ່າສຸດໃນປີ 2026 ນີ້ກໍຖືວ່າມີໝູ່ບ້ານພໍ່ແມ່ປະຊາຊົນທີ່ໃນຂອບເຂດຕັ້ງແຕ່ພີ້ລະລຽບແຄມນ້ຳຂອງຈາກບ້ານໄຊສະຖານ ຂຶ້ນໄປຈົນຮອດໂຄກນິນ ສວນມອນ ແລ້ວກໍພັນໝັ້ນຈົນຮອດພຸ້ນ ກໍຖືວ່າຢູ່ແບບຢ່າງສະບາຍ ກໍຖືວ່າບໍ່ເປັນຫ່ວງເລື່ອງນ້ຳຈະລົ້ນຕະຫຼິ່ງມາທາງເບື້ອງນີ້ ເພາະວ່າການອອກແບບຂອງເພິ່ນກໍໄດ້ມີການຄຳນວນຄິດໄລ່ປະລິມານນ້ຳສູງສຸດໃນແຕ່ລະປີ. ກໍບັດນີ້ກໍຈະພາທ່ານຜູ້ຊົມພຸ້ນແຫຼະ ຂຶ້ນໄປພຸ້ນ ທາງນັ້ນເອີ້ນໄປທາງເໜືອ ເພາະວ່ານ້ຳໄຫຼມາແຕ່ພຸ້ນ ສ່ວນໄປເບື້ອງນີ້ກໍຈະລົງໄປໃຕ້ ໄປຮອດພຸ້ນທາງເມືອງຫາດຊາຍຟອງ. ຕອນຕໍ່ໄປຈະພາທ່ານຜູ້ຊົມໄປເບິ່ງຈຸດນັ້ນ ວ່າເພິ່ນກໍ່ສ້າງສຳເລັດແລ້ວບໍ່ ເພາະວ່າຄູກັນນ້ຳໄປເຮັດເປັນຊຸດຢູ່ເຂດບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນັ້ນເອງ. ບັດນີ້ ຕອນນີ້ຈະພີ້ກັບຍ້ອນຫຼັງຂຶ້ນໄປທາງເມືອງເທິງ ໄປຊົມພ້ອມກັນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງວິຖີລາວທົ່ວໄປ ທີ່ຈະນຳສານສື່ຫາມາໃຫ້ຮັບຊົມ. ກໍຖືວ່າໃນຍາມຫົວແລງ ພາຍຫຼັງກໍ່ສ້າງສຳເລັດ ນີ້ສັງເກດເບິ່ງກໍຈະມີພໍ່ແມ່ປະຊາຊົນກໍໄດ້ມາແລ່ນມາອອກກຳລັງກາຍ ນີ້ ກໍຖືວ່າໄປມາໄດ້ສະດວກ ມີຫຼາຍຄົນໃນຍາມຫົວແລງ ກໍຈະຫຼາຍຄົນກວ່າຕອນເຊົ້າ ຖ້າເປັນຕອນເຊົ້າກໍຈະບໍ່ຫຼາຍປານໃດ ເພາະວ່າມັນຈະໃຊ້ເວລາເຈາະໆ. ໃນຈຸດນີ້ເລີ່ມນີ້ໄປກໍຈະເປັນ ອັນນ່າ ຂອບເຂດທາງຍ່າງ ໝາຍຄວາມວ່າເພິ່ນຈະຄິດໄລ່ມາຕັ້ງແຕ່ຂອບເຂດພັນໝັ້ນມາຮອດຈຸດນີ້ນີ້ ກໍຊິຕົກຢູ່ປະມານ 2,400 ແມັດ ຖືວ່າອາດຈະໄລ່ແຕ່ພຸ້ນແຫຼະ ບ້ານພັນໝັ້ນ ຫຼືວ່າຈຸດຫຼັກ 3 ທີ່ຫຼັກກິໂລແມັດ 2,400 ແມັດ ຫຼືວ່າ 2 ບວກ 400 ແມັດ. ໃນສ່ວນເບື້ອງນີ້ກໍຈະເປັນວັດບ້ານໄຊສະຖານ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບັດນີ້ຈະເດີນທາງລົງໄປລຸ່ມພຸ້ນ ໃກ້ຄ່ຳຍາມແລງ. ເອົ້າ ຄືບໍ່ຍ່າງເອົາ? ເລາະໄປ ກໍໄດ້ມີຜູ້ຄົນໃນເຂດກໍໄດ້ມາຍ່າງອອກກຳລັງກາຍ ຄືເຫັນຢູ່ໃນນີ້ ສັງເກດເບິ່ງ. ໃນເມື່ອກ່ອນກໍທີມງານຊ່ອງສະຫວັນບັນນານະ ເຊິ່ງເປັນເຈົ້າຂອງດຽວກັບຊ່ອງວິຖີລາວທົ່ວໄປ ກໍໄດ້ມີການອັບເດດໃນແຕ່ລະໄລຍະ ກໍໄດ້ເລີ່ມພຸ້ນແຫຼະ ຕັ້ງແຕ່ເພິ່ນໄດ້ກໍ່ສ້າງຈົນຮອດປັດຈຸບັນນີ້. ໃນເມື່ອກ່ອນນີ້ມານີ້ ຖືວ່າທາງຍ່າງກໍຍັງບໍ່ທັນໄດ້ສຳເລັດ ແລ້ວກໍດອກໄຟກໍບໍ່ໄດ້ຕັ້ງ ຢາງນີ້ກໍບໍ່ທັນປູ ເພາະວ່າຫາກໍກໍ່ສ້າງສຳເລັດນີ້ ກໍບໍ່ໄດ້ມາທາງນີ້ກໍເກືອບເປັນເດືອນກວ່າໆ. ເພາະສະນັ້ນກໍມື້ນີ້ກໍຊ່ອງວິຖີລາວທົ່ວໄປກໍໄດ້ມີໂອກາດໄດ້ມາອັບເດດໃນບັນຍາກາດຍາມແຄມຂອງທີ່ຂອບເຂດບ້ານໄຊສະຖານ ບ້ານໂຄກນິນ ສວນມອນພັນໝັ້ນ. ຂອບເຂດນີ້ກໍຈະເປັນຂອບເຂດບ້ານໄຊສະຖານຢູ່ ໄປອີກຈັກໜ້ອຍກໍຈະເປັນຮ່ອມໜຶ່ງບ້ານໄຊສະຖານ ຕໍ່ຈາກນັ້ນໄປກໍຈະເປັນຂອບເຂດບ້ານໂຄກຫີນ. ຈະມີຫຼາຍໆຄົນນີ້ກໍໄດ້ມາຕັ້ງເຕັນຕັ້ງໂຕະທີ່ວ່າມາກິນຊົມບັນຍາກາດຍາມແລງນີ້ ຄືເຫັນຢູ່ໃນນີ້ ເຫັນບໍ່ ຈະເປັນກຸ່ມເປັນກ້ອນຢູ່ໃນນັ້ນ. ສຳຄັນແມ່ນເລື່ອງອະນາໄມ ແລະກະທາງດ້ານຂີ້ເຫຍື້ອ ຖ້າມີການອະນາໄມຕະຫຼອດກໍເຮັດໃຫ້ສະຖານທີ່ກໍສວຍງາມຫັ້ນແຫຼະ. ສຳຄັນສຸດເວົ້າເລື່ອງອະນາໄມ ໃໝ່ໆນີ້ກໍຄ່ອນຂ້າງຢາກງາມຢູ່ ແຕ່ວ່າດົນໄປກໍລໍລຸ້ນນຳກັນ ມັນກໍຊິບໍ່ຕ່າງຫຍັງໃນຂອບເຂດທ່າວັດຈັນນັ້ນແຫຼະ. ກໍນີ້ກໍຖືວ່າສຸດຂອບເຂດບ້ານໄຊສະຖານ ອອກໄປນີ້ກໍຈະເປັນຮ່ອມໜຶ່ງບ້ານໄຊສະຖານ ໃນສ່ວນໄປເບື້ອງນັ້ນກໍຈະເປັນວັດບ້ານໂຄກຫີນ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ ເປັນວັດບ້ານໂຄກຫີນ. ກໍຖືວ່າໄດ້ມາຢູ່ໃນຈຸດນີ້ ອອກນີ້ໄປຈະເປັນວັດໂຄກຫີນ. ກໍຖືວ່າມາເບິ່ງຂອບເຂດນ້ຳຂອງ ໃນຂອບເຂດນີ້ກໍຂຶ້ນສູງເຕີບເດ້ ເພາະວ່າໃນມາເມື່ອກ່ອນນີ້ຢູ່ລຸ່ມພຸ້ນ. ສັງເກດນີ້ ດອນນີ້ນີ້ຖືວ່າຍັງມີຜູ້ຄົນໄປຕຶກເບັດຢູ່ນີ້ ແຕ່ວ່າສັງເກດນ້ຳຂອງຂຶ້ນນີ້ເກືອບ 2 ແມັດ ແມັດໜຶ່ງຫາ 2 ແມັດ. ແນມກັບໄປເບື້ອງນີ້ ໂອ້ ກໍມີຜູ້ຄົນມານັ່ງມາຊົມມາເບິ່ງຊົມວິວຍາມຫົວແລງ ກໍເປັນຕາມ່ວນເດ້ໃນຍາມຫົວແລງເດ້. ຖ້າເປັນຕອນເຊົ້າກໍໜ້າຈະບໍ່ຫຼາຍ ເພາະວ່າໃຜກໍຟ້າວໄປວຽກໄປງານນັ້ນເອງ. ອາກາດກໍເຢັນດີ ກໍຖືວ່າເປັນໜຶ່ງລົມພັດເອົາອາຍນ້ຳຜູ້ຂຶ້ນມາຢູ່ໃນແຄມຂອງ. ກໍມາສັງເກດເບິ່ງແລ້ວໃນບັນຍາກາດນີ້ກໍຖືວ່າຍັງສະອາດຢູ່ ເພາະວ່າຫາກກໍກໍ່ສ້າງສຳເລັດ. ມາສັງເກດເບິ່ງທາງຍ່າງນີ້ກໍຖືວ່າຍັງບໍ່ທັນເປື້ອນ ຫາກກໍສຳເລັດໃໝ່ໆ ທ່ານຜູ້ຊົມ ເພາະວ່າທາງເບື້ອງນັ້ນກໍຍັງບໍ່ທັນໄດ້ອະນາໄມສຳເລັດເທື່ອ ກໍຢູ່ໃນຊ່ວງອະນາໄມ. ກໍມີຜູ້ຄົນຫຼັ່ງໄຫຼເຂົ້າມາ ມາຊົມມາເບິ່ງ ສຸດຍອດ. ໄປເດີນທາງຕໍ່ຂຶ້ນໄປພຸ້ນລະ. ກໍຖືວ່າເປັນຄູກັນນ້ຳ ກໍເປັນທາງລົດຂຽວປູຢາງ ເປັນທາງສອງເລນ ກໍຖືວ່າລົດນີ້ສວນທາງກັນມາໄດ້. ກໍຖືວ່າໃນກົດຂອງເພິ່ນໜ້າຈະບໍ່ໃຫ້ລົດບັນທຸກໜັກທ່ຽວທາງເສັ້ນນີ້ ອາດຈະເປັນປະເພດລົດເບົາ ລົດເບົາທີ່ໃຫ້ທ່ຽວໄດ້. ຖ້າມາປຽບທຽບເບິ່ງໃນພື້ນເກົ່າ ສັງເກດມີເຮືອນພໍ່ແມ່ປະຊາຊົນຢູ່ຈຸດນັ້ນ ນີ້ກໍຖືວ່າຕ່ຳພໍສົມຄວນ ລະດັບທຽບນີ້ເກືອບ 3 ແມັດ ກໍຖືວ່າຢູ່ແບບສະບາຍລະຕໍ່ໄປ ບໍ່ຢ້ານອີກວ່ານ້ຳຈະຖ້ວມ. ຂອບເຂດນີ້ກໍຈະເປັນ ຍັງເປັນຂອບເຂດບ້ານໂຄກຫີນທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບາງຄົນກໍຖືເຫຼົ້າຖືເບຍມານັ່ງກິນ ກິນລົມຊົມວິວ. ຖືວ່າເປັນຊອຍນ້ອຍທີ່ອອກຈາກນີ້ກໍໄປຊອດພຸ້ນເລີຍ ອອກໄປນີ້ກໍໄປຊອດຖະໜົນທ່າເຮືອນີ້ ໃກ້ໆນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ກໍຖືວ່າມາຮອດຈຸດບໍລິເວນນີ້ ໂອ້ ຈຸດທີ່ຜູ້ຄົນມາຫຼິ້ນມາຊົມຫຼາຍໆ ກໍຈະເປັນຈຸດໜຶ່ງຂອບເຂດບ້ານ ອອກຈາກໂຄກຫີນມາກໍຈະເປັນບ້ານຈອມແຈງ. ນີ້ເປັນສະຖານທີ່ຈຸດໜຶ່ງທີ່ສັງເກດເບິ່ງນີ້ ນີ້ຈະເປັນວັດເຂດຈອມແຈ້ງ ຫຼືວ່າຫຍັງວະ ວັດສົບບໍ? ໂອ້ ເບິ່ງກ່ອນ ຈະເປັນບ້ານຈອມແຈ້ງ. ທ່ານຜູ້ຊົມ ນີ້ກໍຈະເປັນວັດບ້ານຈອມແຈ້ງທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ເປັນເຂດບ້ານຈອມແຈ້ງ ເພາະວ່າມາເຫັນລານຈຸດນີ້ຈະເປັນບ່ອນທີ່ເພິ່ນມາຊ່ວງເຮືອ ເພິ່ນກໍໄດ້ເຮັດສະຖານທີ່ຢ່າງທີ່ວ່າເປັນບ່ອນຊ່ວງເຮືອ. ກໍຖືວ່າໃນປີ 2026 ຄືວ່າທ້າຍໆປີໃນມື້ອອກພັນສາ ນີ້ກໍຄືວ່າຈະສະດວກສະບາຍແລ້ວ ເພິ່ນກໍຈະເປັນການຊ່ວງເຮືອຢູ່ໃນແຫ່ງນີ້ ເປັນສະຖານທີ່ໜຶ່ງຮອງຮັບນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດທີ່ມາຮັບຊົມນັ້ນເອງ. ກໍຖືວ່າໃນການເປີດໃໝ່ນີ້ກໍແນ່ນອນແຫຼະ ກໍຈະສະອາດສະອາງາມຕາແດ່. ໃນສ່ວນເບື້ອງທີ່ກົງກັນຂ້າມນີ້ ທາງເບື້ອງຫຼັງນີ້ກໍຈະເປັນການປູກຫຍ້າ ປູກຫຍ້າ ປູກຕົ້ນໄມ້ ແລ້ວກໍເປັນທາງຍ່າງອ້ອມຮອບ ເປັນເໝືອນຄ້າຍໆຄືແບບສວນສາທາລະນະ. ເຖິງວ່າຈະບໍ່ກວ້າງຂວາງປານໃດກໍຕາມ ແຕ່ກໍເປັນອີກໜຶ່ງດຶງດູດນັກທ່ອງທ່ຽວທີ່ເຂົ້າມາຮັບຊົມ ຊົມທັງນ້ຳຂອງ ແລະກໍຊົມທັງສວນສາທາລະນະນັ້ນເອງ. ບາດນີ້ຈະອອກໄປເບິ່ງຈຸດນີ້ ໂອ້ ເພິ່ນມີການຕິດຕັ້ງຮາວເດ້ທ່ານຜູ້ຊົມ ເພິ່ນມີການຕິດຕັ້ງຮາວ ຈະມີຮາວພະນັກຢູ່ໃນເຮືອນ ຈະໄປຈອດເບິ່ງກັນ. ມີການຕິດຕັ້ງຮາວ ໂອ້ ກະຖືວ່າມາຮອດຈຸດນີ້ຈະເຫັນເປັນຈຸດແທ່ນໜຶ່ງທີ່ວ່າເປັນບ່ອນຜູ້ຄົນຜູ້ຊົມມານັ່ງມາຊົມມາເບິ່ງມາຍ່າງອອກກຳລັງກາຍ ແລ້ວກໍຈະເປັນຈຸດຊົມໃນການແຂ່ງເຮືອໃນບຸນອອກພັນສາ. ກໍຖືວ່າຢູ່ໃນຊ່ວງເພິ່ນກໍກຳລັງຕິດຕັ້ງຮາວພະນັກ ນີ້ຍັງບໍ່ທັນສຳເລັດ ເພິ່ນກໍໄດ້ຕິດຕັ້ງ ນີ້ຈະໄດ້ເທປູນປູບໃສ່ ສັງເກດ ກໍຖືວ່າຍັງບໍ່ທັນສຳເລັດເສັດສິ້ນສົມບູນ ເພາະວ່າບາງຈຸດກໍຍັງບໍ່ທັນສຳເລັດເທື່ອ. ຈຸດນີ້ ທ່ານຜູ້ຊົມ ໃນມື້ຊ່ວງເຮືອອອກພັນສາປະຈຳປີ ກໍຈະມີການແຂ່ງເຮືອຢູ່ໃນຈຸດນີ້ ຂອບເຂດບ້ານຈອມແຈ້ງ. ທີ່ຈິງແລ້ວບ້ານຈອມແຈ້ງທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນີ້ ກໍມີຊື່ສຽງໂດ່ງດັງມາຫຼາຍປີພໍສົມຄວນ ໃນງານຊ່ວງເຮືອຕ່າງໆປະຈຳປີ ໂດຍສະເພາະເປັນມື້ອອກພັນສານັ້ນເອງ. ໃນສ່ວນເບື້ອງນີ້ກໍຈະເປັນ ໄດ້ເບິ່ງລົດໄປນຳທ່ານຜູ້ຊົມ ຖ່າຍໄປນຳ ເບິ່ງລົດໄປນຳ ລອບເປັນຫ່ວງ. ນີ້ກໍຖືວ່າຍັງບໍ່ທັນໄດ້ສຳເລັດຕິດຕັ້ງ ເພິ່ນກໍໄດ້ເຈາະເປັນຈຸດເປັນຂຸມເປັນໝ່ອງເປັນບ່ອນ ເປັນການເປີດໃໝ່ ເປັນການເປີດໃໝ່ນະ ກໍເຮັດໃຫ້ອັນນະ ສະຖານທີ່ກໍຖືວ່າຍັງສະອາດດີ. ດົນໄປກໍຕິດຕາມນຳກັນ ອາດຈະເປັນແບບຢູ່ທ່າວັດຈັນບໍ່ ຫຼືບໍ່ ກໍຕິດຕາມໄປນຳກັນ. ຄົນມານັ່ງງອຍຢູ່ນີ້ ເບື້ອງແຄມນ້ຳຂອງ ອີກໜຶ່ງບັນຍາກາດ ມີທັງຕ່າງປະເທດນະ ທັງຕ່າງປະເທດກໍມາເຊັ່ນກັນ. ບາດນີ້ກໍຈະເດີນທາງໄປພຸ້ນແຫຼະ ຂຶ້ນໄປຕິກໆ ຂຶ້ນໄປເທິງເບື້ອງເທິງອີກ. ແກຢູ່ໃນຊ່ວງກໍ່ສ້າງເດີ້ ກໍ່ສ້າງກໍເປັນວຽກເກັບ ແລະ ວຽກອະນາໄມ ຕິດຕັ້ງຮາວພະນັກ ເພື່ອຈະໄດ້ມີການຊົມວິວແບບຢ່າງສະບາຍນີ້. ໂອ້ ແຂກກໍມາຫຼາຍພໍສົມຄວນ ກໍຖືວ່າຕໍ່ໄປອະນາຄົດນີ້ກໍຈະເປັນແບບຢູ່ວັດຈັນນັ້ນແຫຼະ ວັດຈັນກໍເຊັ່ນກັນ ກໍມີຜູ້ຄົນມາທ່ຽວມາຊົມຫຼາຍຄືກັນ. ຈຸດນີ້ກໍຈະເປັນຈຸດຂັ້ນໄດລົງ ກໍຈະເປັນອັນນ່າ ພຸ້ນແຫຼະ ຮອດຍາມເດືອນ 11 ເດືອນ 10 ເດືອນ 11 ນີ້ກໍຈະມີນ້ຳນີ້ຂຶ້ນຖ້ວມຮອດເທິງພີ້ນະທ່ານຜູ້ຊົມ ຮອດເທິງ ເຮົາກໍຈະມາລົງໄປລອຍກະທົງ ລົງໄປຕາມຂັ້ນໄດ. ກໍຖືວ່າເປັນຈຸດເປັນເຮືອຫາປາຂອງພໍ່ແມ່ປະຊາຊົນຢູ່ໃນຈຸດນັ້ນ. ບັດນີ້ຈະເດີນທາງຂຶ້ນໄປເບື້ອງເທິງອີກ ຈະໄປຮອດສຸດເຂດພັນມັນ ແລ້ວກໍຈະໄດ້ເດີນກັບບ້ານ. ພຸ້ນ ຈຸດນັ້ນກໍມີຜູ້ຄົນເຂົ້າມາຫຼາຍພໍສົມຄວນ. ໄປເບິ່ງຈຸດນັ້ນກັນ. ກໍຖືວ່າເປັນຫ່ວງນຳລົດເດີ້ ເພາະວ່າທາງຖ່າຍວິດີໂອເບິ່ງແນມເບິ່ງລົດໄປນຳ ເປັນຫ່ວງນຳລົດ ເພາະວ່າບໍ່ມີບ່ອນຝາກເທື່ອເດ້ ເພິ່ນຍັງບໍ່ມີການຮັບຝາກ. ເລີ່ມລະ ເລີ່ມລະ ບາງຈຸດກໍຍັງ ຄົນເລີ່ມມາລະ. ເປັນນຳສະຖານທີ່ໃໝ່ແດ່ ກໍຫຼາຍຄົນກໍຕື່ນເຕັ້ນມາເບິ່ງ ມາຊົມ ມາແຍງ. ນີ້ເບື້ອງນີ້ກໍຈະເປັນເຮືອນຂອງເຮືອນພໍ່ແມ່ປະຊາຊົນທີ່ອາໄສຢູ່ໃນຂອບເຂດນີ້ ຈະເປັນບ້ານຈອມແຈ້ງທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຄົນຫຼາຍນີ້ກໍສືບເນື່ອງມາຈາກເປັນສະຖານທີ່ຫາກໍກໍ່ສ້າງສຳເລັດໃໝ່ແດ່ ແລ້ວກໍຢາກຄ້າຍຄືແບບບັນດາທ່າວັດຈັນທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍເຊັ່ນດຽວກັນ. ໃນຊ່ວງໄລຍະນັ້ນ ໃນເພິ່ນເປີດໃໝ່ກໍຄົນມາຫຼາຍຄືກັນແບບຊີ້ລະ. ບາດນີ້ຈະໄດ້ຈອດຊູມເບິ່ງຈຸດນີ້ກ່ອນ. ໂອ້ ບໍ່ມີຜູ້ຮັບຝາກລົດເທື່ອເດີ ຄືວ່າເປັນນຳ ຍັງບໍ່ທັນໄດ້ຈັດສັນເລີຍ ກໍຖືວ່າລະມັດລະວັງເອົາການຈອດລົດຈອດລາງ ນີ້. ນອກຈາກນັ້ນແລ້ວກໍຍັງມີຜູ້ຄົນມາຂາຍເຄື່ອງ ຈະເປັນ ມີທັງຂາຍເຄື່ອງ ຂາຍເຫຼັກ ຂາຍອື່ນໆ ເປີດ ຖືວ່າເຕັມເລີຍ ຄຶກຄື້ນພໍສົມຄວນ ເຖິງວ່າຈະບໍ່ທັນສຳເລັດແບບ 100% ທ່ານຜູ້ຊົມ ກໍຖືວ່າມີຜູ້ຄົນມາຫຼິ້ນມາທ່ຽວມາຊົມຫຼາຍລະ. ໃນຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າ ນີ້ກໍເປັນຈຸດທາງຍ່າງ ໃນທົ່ວຈະຮອດອັນນ່າ ໃນມື້ບຸນອອກພັນສາກໍຈະມີ ແລະ ເພິ່ນກໍສະເຫຼີມສະຫຼອງ ເປັນບຸນວັດຈອມແຈ້ງ ແລ້ວກໍເປັນອາດຈະໃຫ້ຜູ້ຄົນຂາຍເຄື່ອງຢູ່ນີ້ບໍ ກໍມີແຕ່ວ່າຕິດຕາມຕໍ່ໄປ ຫຼືວ່າເພິ່ນອາດຈະບໍ່ໃຫ້ຂາຍ ແລະ ໃຫ້ມີແຕ່ຜູ້ຊົມເຂົ້າມາຮັບຊົມຊ່ວງນັ້ນເອງ. ຈຸດເບື້ອງນີ້ກໍຈະເຫັນເປັນຄັນໄດຄືແບບຢູ່ທ່າວັດຈັນເລີຍ ສັງເກດອັນດຽວກັນທ່ານຜູ້ຊົມ ແບບຢູ່ທ່າວັດຈັນ ແລະ ຈອມແຈ້ງກໍເປັນແບບດຽວກັນ ຈະເປັນຄັນໄດ ຮອດຍາມຝົນ ແຕ່ວ່ານ້ຳຂຶ້ນຫຼາຍນີ້ ຮອດພີ້ໄດ້ ຮອດຂັ້ນທີໜຶ່ງ ຮອດຢູ່ລຸ່ມພີ້ ກໍຖືວ່າຍັງເຫຼືອແຕ່ຄັນໄດຢູ່ໃນນີ້ແຫຼະ. ກໍຖືວ່າມາເບິ່ງລຸ້ນນຳກັນໃນປີ 2026 ນີ້ ປະລິມານນ້ຳຝົນຈະຫຼາຍບໍ່ຫຼືບໍ່ ຈະຄ້າຍໆຄືໃນປີຜ່ານໆມາບໍ່ຫຼືບໍ່. ກໍທີມງານຊ່ອງວິຖີລາວທົ່ວໄປກໍຈະມີການອັບເດດໃນແຕ່ລະໄລຍະໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ ກໍຖືວ່າມີຜູ້ຄົນມາຂາຍເຄື່ອງ ຈະເປັນ ໂອ້ ເປັນການແຕ້ມສີລະບາຍສີຕົວກາຕູນ. ອອກຈາກຈອມແຈ້ງນີ້ໄປອີກຈັກໜ້ອຍກໍຈະໄປຮອດບ້ານພັນໝັ້ນ ເພາະວ່າຊ່ວງນີ້ກໍຈະອອກໄປຊອດພັນໝັ້ນ ອອກພັນໝັ້ນ. ຫຼັງຈາກນັ້ນອອກຈາກພັນໝັ້ນກໍຈະໄປຮອດແຖວວັດນາກ ຈະໄປຊອດເຂດຫຼັກ 3 ໄປເດີນທາງຕໍ່ໄປ. ກໍມາສັງເກດເບິ່ງນີ້ ສຳເລັດເປັນທີ່ຮຽບຮ້ອຍ. ສັງເກດທີ່ໂດຍລວມກໍຈະແມ່ນປູນອນແປດຫຼ່ຽມສຳເລັດ ຄືໃນສ່ວນລຸ່ມ ຊຶ່ງໃນຊ່ວງໄລຍະນ້ຳບໍ່ທັນຖ້ວມ ກໍມີຜູ້ຄົນໄປຕີດອກປີກໄກ່ຢູ່ສ່ວນລຸ່ມໄດ້. ກໍຖືວ່າໃນຈຸດນັ້ນກໍຍ່າງຂຶ້ນມາໄດ້ເດ້ ເພາະວ່າມັນເປັນອັນນ່າ ເປັນບລັອກແບບແປດຫຼ່ຽມ ຂຶ້ນໄດ້ບໍ່ມື່ນ. ມືດເຂົ້າ ມືດເຂົ້າ ທ່ານຜູ້ຊົມ. ບັດນີ້ຈະຄ່ອຍຂີ່ລົດອອກໄປພຸ້ນລະ ໄປ ເດີນຊົມຕໍ່ໄປ. ຈຸດນີ້ກໍຈະເປັນຈຸດເພິ່ນຂາຍລະບາຍສີກາຕູນນີ້ ຢູ່ທາງແຄມຂອງແຖວເຂດບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍສາມາດມາຮັບຊົມຮັບຊື້ຢູ່ໃນຂອບເຂດບໍລິເວນ. ກໍບັດນີ້ຈະເດີນທາງກັນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ ເຊິ່ງເປັນເຈົ້າຂອງດຽວກັບສະຫວັນບັນນາ. ໂອ້ ກໍຖືວ່າໃນເບື້ອງກົງກັນຂ້າມນີ້ກໍມີສະຖານທີ່ເພິ່ນໃຫ້ຈອດລົດໃຫຍ່ ແຕ່ຖ້າຄົນມາຫຼາຍແທ້ກໍບໍ່ພໍດອກ ນີ້ກໍຈອດໄດ້ຢູ່ປະມານ 10 ກວ່າຄັນ. ຈອດໄດ້ປະມານ 10 ກວ່າຄັນໃນຂອບເຂດນີ້ ຈຸດນີ້ນ້ອຍໆດຽວ. ໃນແຕ່ລະຈຸດແຕ່ລະຮ່ອມນີ້ເຮົາກໍອອກໄປໄດ້ ອອກໄປຊອດພຸ້ນແຫຼະ ຊອດທາງຖະໜົນທ່າເດື່ອ. ເປັນສີມືດໆ ສີມືດໆ. ຖືວ່າອີກຈັກໜ້ອຍພຸ້ນແຫຼະ ຖ້າວ່າໄຟນີ້ອາດຈະໃຕ້ບໍ ຫຼືວ່າຍັງບໍ່ທັນໃຕ້. ແຕ່ຜູ້ຂ້າມາໃນຊຸດກ່ອນໃນຊ່ອງສະຫວັນບັນນາຫັ້ນ ກໍຖືວ່າຍັງບໍ່ທັນໄດ້ຕິດຕັ້ງເສົາໄຟເດ້ ແຕ່ວ່າເພິ່ນຕິດຕັ້ງແລ້ວ ແຕ່ວ່າການນຳໃຊ້ນີ້ຖືວ່າເປີດບໍ່ຫຼືບໍ່ ຖືວ່າຍັງ. ມາຮອດເຂດນີ້ກໍຈະເປັນຂອບເຂດບ້ານສວນມອນ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍຈະເປັນ ຕ້ອງຂໍຂອບໃຈ FC ເດີ ກໍຈະມີຜູ້ຄົນຫຼາຍເດ້ ມາຊຸດກ່ອນນີ້ຖືວ່າບໍ່ທັນມີຄົນ ເພິ່ນຫ້າມຄົນເຂົ້າມາ ເພາະວ່າໄປມາກໍຍັງຍາກ ບໍ່ທັນສະດວກ. ມາເປັນຈຸດເປັນຈຸດ ຊົມເປັນຈຸດ ທ່ານຜູ້ຊົມ ຈົນເປັນຈຸດ ເບິ່ງກ່ອນວ່າຈຸດນີ້ກໍໃຫຍ່ອີກໜຶ່ງກໍ ໂອ້ ຮອດຈຸດ ຄືຈຸດນີ້ກໍຈະເປັນເຮືອຂອງພໍ່ແມ່ປະຊາຊົນທີ່ວ່າເປັນເຮືອຫາປາ ກໍຖືວ່າໄດ້ບໍ່ຫຼືບໍ່ ກໍສາມາດລົງໄປຖາມເພິ່ນໄດ້. ຫາປາຂາຍໄດ້ທ່ານຜູ້ຊົມ ຫາປາຂາຍຢູ່ໃນແຄມນ້ຳຂອງນີ້ ເລື່ອງໄດ້ບໍ່ໄດ້ກໍບໍ່ຮູ້ ມີແຕ່ລົງໄປຖາມເພິ່ນເອງນີ້ ຄືເປັນຈຸດນີ້ເຮັດຄັນໄດລົງໄປເພື່ອຈະສະດວກສະບາຍ. ໂອ້ ແນມເຂົ້າໄປພຸ້ນ ຈົນຮອດພຸ້ນ ເປັນແບບຕົວມົດເລີຍ ຖືວ່າສຸດຕະຫຼອດແນວທາງແຕ່ນີ້ຈົນຮອດເຂດພັນໝັ້ນພຸ້ນແຫຼະ. ເຂດນີ້ກໍຈະເປັນບ້ານສວນໝອນທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອອກຈາກສວນໝອນໄປແລ້ວກໍຈະຮອດພັນໝັ້ນ. ນີ້ຂີ້ເຫຍື້ອນີ້ເລີ່ມລະທ່ານຜູ້ຊົມ ກໍຖືວ່າ ໂອ້ ກໍຍອມຮັບແຫຼະ ມັນກໍເປັນຈິດສຳນຶກຂອງບຸກຄົນ. ຖ້າວ່າເປັນແນວນີ້ນີ້ ອະນາຄົດນີ້ຮົກກວ່ານີ້ ເພາະວ່າສັງເກດນີ້ ຄວາມຮັບຜິດຊອບບໍ່ມີເລີຍ ຄວາມຮັບຜິດຊອບບໍ່ມີເລີຍ ກິນລະຖິ້ມ ຖິ້ມເຕັມຈຸດນີ້. ໂອ້ ອັນຕະລາຍ ອັນຕະລາຍເລື່ອງຂີ້ເຫຍື້ອ ບັນຫາຂີ້ເຫຍື້ອຢູ່ໃນລາວ ເວົ້າຕົງໆເລີຍແຫຼະເນາະ ເພາະວ່າເປັນບາງບຸກຄົນ ບາງບຸກຄົນກໍມັກຄວາມສະອາດແທ້ ບາງຄົນກໍຖືວ່າກິນແລ້ວຖິ້ມ ຖືວ່າບໍ່ມີຈິດສຳນຶກ ໂດຍສະເພາະແມ່ນໃນສວນສາທາລະນະນີ້ແຫຼະ ກໍຖືວ່າອັນຕະລາຍ. ເດີນທາງຕໍ່ໄປ ເຂດນີ້ເປັນເຂດບ້ານສວນໝອນ ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ້. ຕໍ່ໄປອະນາຄົດນີ້ ໃນເບື້ອງແຄມຂອງນີ້ ເຫັນບໍ່ ມາສັງເກດເຮືອນພໍ່ແມ່ປະຊາຊົນທີ່ຢູ່ໃນນີ້ ໂດຍສະເພາະແມ່ນໂຮງແຮມ ຈະເປັນໂຮງແຮມວັນຣິເວເຣຍນະ ກໍຖືວ່າເປັນອີກໜຶ່ງໂຮງແຮມຢູ່ນີ້ ຕັ້ງແຕ່ຕອນບໍ່ທັນກໍ່ສ້າງນີ້ແລ້ວ ກໍຖືວ່າຕອນນັ້ນຍັງເປັນທາງດິນແດງເລີຍ. ບັດນີ້ພາຍຫຼັງກໍ່ສ້າງສຳເລັດແບບຊີ້ແລ້ວ ເປັນອີກຈຸດໜຶ່ງກໍຈະມີແຂກເຂົ້າມາໃຊ້ບໍລິການດີແຫຼະ ເພາະວ່າທາງນີ້ພາຍໃນສວຍງາມ ໄປມາສະດວກ ບໍ່ໄດ້ທ່ຽວທາງຂີ້ຕົມ. ຖືວ່າມາສັງເກດຢູ່ໃນຕະຫຼອດແນວທາງ ກໍມີທ່ານຜູ້ຊົມມາຫຼິ້ນໃນຍາມຫົວແລງຫຼາຍພໍສົມຄວນ ຄືທີ່ເຫັນຢູ່ໃນນີ້ ສຸດເລີຍ. ອອກຈາກສວນມອນມາລະ ມາຮອດນີ້ກໍຈະເປັນເຂດບ້ານພັນໝັ້ນ ບ້ານພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຄືວ່າດອກໄຟບໍ່ທັນຮຸ່ງ ໜ້າຈະບໍ່ທັນໄດ້ເປີດໃຊ້ບໍລິການ. ນີ້ກໍຈະເປັນຂອບເຂດບ້ານພັນໝັ້ນ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຖ້າວ່າໃນຍາມແລງແບບນີ້ ຖ້າວ່ານ້ຳຂອງຂຶ້ນເຕີມນີ້ກໍຈະແນມເຫັນແບບສວຍງາມ ເປັນກຸ່ມເປັນກ້ອນເປັນຈຸດເປັນໝູ່ທີ່ພາທ່ຽວມາເບິ່ງ. ນີ້ ນອກຈາກນັ້ນກໍຍັງມີຜູ້ຄົນມາຂາຍເຄື່ອງ. ສຳຄັນເລື່ອງອະນາໄມ ແລະ ຂີ້ເຫຍື້ອຫັ້ນແຫຼະ. ຖ້າວ່າຫຼາຍຄົນມາຫຼິ້ນ ຖືວ່າເປັນເຈົ້າການໃນການຮັກສາ ກໍຈະເຮັດໃຫ້ສວນສາທາລະນະເປັນທີ່ໜ້າຢູ່ ແລະ ກໍເປັນຈຸດໜຶ່ງທີ່ສະອາດ ເຊິ່ງເປັນແຂກບ້ານແຂກເມືອງກໍໄດ້ທ່ຽວມາຮັບຊົມເຊັ່ນກັນ. ກໍຖືວ່າຕິດຕາມຕອນຕໍ່ໄປ ບໍ່ວ່າຈະເປັນແບບນີ້ ອາດຈະເປັນຄ້າຍໆຄືແບບທີ່ເຮົາເຫັນໃນປັດຈຸບັນນີ້ ນັ້ນກໍຄືວັດຈັນ. ໃນເມື່ອເພິ່ນກໍ່ສ້າງສຳເລັດໃໝ່ໆ ກໍຖືວ່າສະອາດຫັ້ນແຫຼະ. ກໍມາຫຼາຍປີແລ້ວ ກໍຖືວ່າຂີ້ເຫຍື້ອກໍຮົກເດ້ ຄືເຫັນຫັ້ນ. ອັນນີ້ກໍເຊັ່ນກັນນີ້ ຖ້າວ່າບໍ່ມີພ້ອມການຊ່ວຍກັນຮັກສານີ້ ກໍຢ້ານອອກມາຢາກເປັນລັກສະນະຄືເກົ່າ. ມາຮອດອີກຈຸດນີ້ກໍຍັງເປັນບ່ອນຈຸດໜຶ່ງທີ່ວ່າເປັນສວນສາທາລະນະ ກໍສາມາດຍ່າງ ນີ້ກໍຖືວ່າຍັງບໍ່ທັນສຳເລັດດອກ ແຕ່ວ່າກໍຢູ່ໃນຊ່ວງກຳລັງທີ່ວ່າເພິ່ນເຮັດຄັນໄດກ່າຍໄປນີ້ ນີ້ຄັນໄດຍ່າງໄປຍ່າງມາ. ສ່ວນບ່ອນນັ້ນກໍຈະເປັນບ່ອນຈອດລົດ ເປັນຈຸດເປັນບ່ອນ ເປັນບ່ອນຈອດລົດ ບ່ອນລະຫ້າຄັນ. ກໍແນມໄປເບື້ອງນັ້ນກໍຈະເຫັນເປັນຖະໜົນທ່າເດື່ອ ເຫັນລົດແລ່ນວຸ່ນວັ່ນວຸ່ນວັ່ນຫັ້ນ ກໍຈະເປັນຂອບເຂດບ້ານພັນໝັ້ນ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍບໍ່ໄກບໍ່ໄກ ແນມເຫັນລະ ເປັນຈຸດເປັນໝ່ອງ. ຄ່ຳເລີຍວ່າທ່ານຜູ້ຊົມ ກໍຖືວ່າຄ່ອຍເບິ່ງຄ່ອຍຊົມ ຈົນມາຮອດຈຸດນີ້ ກໍຖືວ່າຈະໄດ້ອອກໄປເສັ້ນທາງໃຫຍ່. ແຕ່ວ່າເສັ້ນທາງປະເທດນີ້ກໍກວ້າງຫັ້ນແຫຼະ ກໍສາມາດແຊງກັນໄດ້ ລົດກໍຖືວ່າແລ່ນສວນທາງໄດ້. ຂອບເຂດນີ້ກໍຖືວ່າຍັງບໍ່ທັນເຮັດເປັນ 100% ເທື່ອ ຍັງຢູ່ໃນຂອບທາງຍ່າງ ກໍຍັງບໍ່ທັນໄດ້ທາສີການຂາວການແດງ. ກະຕອນນີ້ຂ້າພະເຈົ້າກໍໄດ້ຂີ່ລົດຊົມພຸ້ນ ມາແຕ່ບ້ານໄຊສະຖານ ມາແຕ່ລຸ່ມພຸ້ນ ບ້ານໄຊສະຖານ ບ້ານໂຄກນິນ ບ້ານໂຄກນິນ ມາຮອດບ້ານສວນມອນ ແລ້ວກໍບ້ານພັນໝັ້ນ ແລ້ວກໍມາຮອດຈຸດນີ້ເປັນບ້ານພັນໝັ້ນ ກໍຖືວ່າໄລຍະກໍ 2,400 ແມັດ ຈາກຈຸດເບື້ອງນັ້ນມາຮອດນີ້. ມາຮອດຈຸດນີ້ກໍຈະເປັນທ່າເຮືອຫຼັກ 4 ເປັນທ່າເຮືອຫຼັກ 4 ບ້ານພັນໝັ້ນ ກໍຖືວ່າເປັນຄຸ້ນໆ ທີ່ວ່າໃນເມື່ອກ່ອນຖືວ່າເປັນທ່າເຮືອທີ່ໂດ່ງດັງຢູ່ໃນນະຄອນຫຼວງວຽງຈັນ ກໍຄືທ່າເຮືອຫຼັກ 4 ຢູ່ໃນຈຸດນີ້. ກໍຖືວ່າໃນເບື້ອງກົງກັນຂ້າມໃນຈຸດນັ້ນ ຈາກທ່າເຮືອຫຼັກ 4 ຈົນຂຶ້ນໄປຮອດຂອບເຂດບ້ານວັດນາກຫຼັກ 3 ເພິ່ນກໍ່ສ້າງສຳເລັດໃນແຕ່ທ້າຍປີ 2024 ທ່ານຜູ້ຊົມ ຢູ່ພຸ້ນ ກໍຖືວ່າສຳເລັດໄດ້ປີກວ່າລະໃນຈຸດນັ້ນ ສະເພາະນີ້ຫາກໍສຳເລັດ. ກໍເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ.